ສະບາຍດີທຸກຄົນ, ເລີກງານມາມື້ນີ້ກໍໄປເຊເວ່ນມາພີ່ນ້ອງ. ເຈົ້ານາຍບ່າວນ້ອມໄດ້ໂທມາບອກວ່າມື້ອື່ນເດີນທາງໄປລາວເລີ. ບ່າວນ້ອມຈົນຕົກໃຈພີ່ນ້ອງ. ໄປລອບນີ້ຄືຊິບໍ່ໄດ້ໄປຂາຍຂອງແລ້ວເດີທຸກຄົນ. ເຈົ້ານາຍບອກວ່າໄປເກັບບຸດມາຝັ່ງໄທຄືນ, ບໍ່ຮູ້ວ່າຊິເສຍພາສີເທົ່າໃດພີ່ນ້ອງເອີຍເນາະ. ສົ່ງຂອງຈາກລາວມາໄທ. ໄດ້ຍິນເຂົາເວົ້າກັນວ່າສົ່ງຂອງຈາກລາວມາໄທແມ່ນແພງແມ່ນບໍ່ພີ່ນ້ອງ? ພາສີແພງບໍ່? ໃຜຮູ້ຄອມເມັນບອກບ່າວນ້ອມແດ່. ແຕ່ຂອງສົ່ງຈາກໄທລົງໄປລາວນີ້ຮູ້ສຶກວ່າຖືກແຮງພີ່ນ້ອງ. ບໍ່ຮູ້ວ່າເປັນນຳອີ່ຫຍັງເນາະທຸກຄົນ. ແຕ່ສ່ວນໂຕບ່າວນ້ອມເອງນະ ບໍ່ເຄີຍສົ່ງຂອງມາຝັ່ງໄທຈັກເທື່ອພີ່ນ້ອງເອີຍ. ມື້ອື່ນຄືຊິໄດ້ເດີນທາງແຕ່ເຊົ້າແລ້ວ. ກັບໄປລາວມາບ່າວນ້ອມຄືຊິໄດ້ຢຸດຍາວຢູ່ທຸກຄົນເອີຍເນາະ. ງານບໍ່ຄ່ອຍມີເນາະ, ມີເລີ່ມວັນທີ 25 ຂຶ້ນໄປພຸ້ນ. ຫົວໜ້າບອກວ່າງານມີເລີ່ມວັນທີ 25 ຂຶ້ນໄປພີ່ນ້ອງ. ເພາະວ່າຫຼັງປີໃໝ່ເພິ່ນກໍຊິຢຸດເນາະທຸກຄົນ, ຢຸດໃຫ້ລູກນ້ອງພັກຜ່ອນ. ສ່ວນໂຕບ່າວນ້ອມເອງນະແມ່ນກັບບ້ານຫາແມ່ເດີພີ່ນ້ອງ. ໃຜທີ່ຢາກເຫັນບ່າວນ້ອມກັບບ້ານໄປຫາແມ່ກໍກົດຕິດຕາມໄວ້ເດີພີ່ນ້ອງ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ບ່າວນ້ອມແດ່ເດີ. ຫຼັງຈາກເຈົ້ານາຍໂທບອກແລ້ວ ບ່າວນ້ອມກໍລີບເກັບເສື້ອຜ້າ ພັບເສື້ອຜ້າມາໄວ້ເນາະທຸກຄົນ, ເພາະວ່າມື້ອື່ນຕ້ອງໄດ້ເດີນທາງແຕ່ເຊົ້າ. ໄປລາວລອບນີ້ບ່າວນ້ອມຄືຊິເອົາເສື້ອຜ້າໄປບໍ່ຫຼາຍເນາະທຸກຄົນ, ໄປປະມານ 1 ວັນ 2 ວັນກໍກັບມາແລ້ວ. ມີໃຜເປັນຄືບ່າວນ້ອມແດ່? ເວລາຊິນອນນະ ບ່າວນ້ອມມັກເອົາຜ້າຫົ່ມນະຕີເສື່ອເນາະ, ເອົາຂີ້ຝຸ່ນມັນອອກນະທຸກຄົນ, ເພາະວ່າຫ້ອງບ່າວນ້ອມມັນກໍມີຂີ້ຝຸ່ນມີຫຍັງເຂົ້າເນາະ. ແລະກ່ອນນອນກໍຕ້ອງໄຫວ້ພະກ່ອນນອນພີ່ນ້ອງ, ຂໍໃຫ້ເຈົ້າຂອງນັ້ນເດີນທາງປອດໄພ. ໃຜມັກໃນການເຮັດຄລິບຂອງບ່າວນ້ອມ ຝາກທຸກຄົນກົດຕິດຕາມບ່າວນ້ອມແດ່ເດີທຸກຄົນ, ຄອມເມັນຫຼິ້ນນຳບ່າວນ້ອມແດ່ເດີທຸກຄົນ. ລາຕີສະຫວັດ ສະບາຍດີພີ່ນ້ອງທັງຝັ່ງໄທ ແລະຝັ່ງລາວເດີ. ສະບາຍດີ ລາຕີສະຫວັດພີ່ນ້ອງ, ນອນບາຍບາຍ.